ຮະ ສະຫວັດດີຄັບ ສະຫວັດດີ FC ທີ່ເຂົ້າມາດູຊ່ອງຂອງເພງບ້ານນາຄັບຜົມ. ມື້ນີ້ມາເຕັມຊຸດແລ້ວພີ່ນ້ອງ ຄົ້ນຄົວມາເລີຍນະ. ມື້ນີ້ເອົາມາຢູ່ຫ້າໂຕພີ່ນ້ອງ ຈັກຊິໄດ້ບິນຈັກໂຕແລ້ວນີ້. ໂດຍສະເພາະນະ ຊິເອົາໂຕນີ້ບິນກ່ອນແລ້ວມື້ນີ້. ໂອ້ ເອົາຈຸລາຈອມດື້ມາແດ່ ແລ້ວກໍຫາກະຕິດໝໍ້ນີ້ແລ້ວພີ່ນ້ອງ. ເບິ່ງ ເປົ່າປາ ເອົາ ຂອງນີ້ແຫຼະລູກຊາຍ. ແຕ່ວ່າມື້ນີ້ນະ ເຮົາຊິບິນໂຕມັນງ່າຍກ່ອນ ເພາະວ່າມັນຄ່ຳແລ້ວ 5 ໂມງແລ້ວນະ. ຊິບິນໂຕວ່າໂຕນີ້ກ່ອນນີ້ ໂຕຫາງກະສອບປູນນີ້ ແຕ່ວ່າຊິເອົາທະນູໃບໃຫຍ່ໃສ່ ເພາະວ່າເຮົາຍັງບໍ່ເຄີຍໃສ່ຈັກເທື່ອ ບໍ່ເຄີຍເອົາໃບໃຫຍ່ໃສ່ໂຕນີ້ຈັກເທື່ອ ຈັກມັນຊິເປັນແນວໃດເດ້. ມື້ອື່ນເຮົາຈຶ່ງລອງໂຕນີ້ ແລ້ວຈຶ່ງ ກາຍຫັ້ນເຮົາຈຶ່ງມາທະຍອຍວ່າເຮົາຊິໄດ້ຂຶ້ນຈັກໂຕນະ. ລົມກະແຮງຢູ່ ແຕ່ວ່າໜ້າຈະຊັດເອົານະ. ສະໝຸນທີ່ເຄີຍກິນເຂົ້ານຳເຮົາ ເຮົາເຄີຍເອົາເຂົ້າມາແລ້ວມັນ ເຮົາມາແລ້ວມັນຮູ້ໂລດເດ້ ມັນມາຈອບເບິ່ງໂລດເດ້ຫັ້ນເດ້. ດຽວມັດກ່ອນພີ່ນ້ອງ ເຂົ້າກະໃກ້ຊິໄດ້ກ່ຽວແລ້ວແຫຼະ ເລີ່ມອວຍກົ້ມແລ້ວເດ້. ນ້ຳກະໜ້າຈະບໍ່ໄດ້ໃສ່ແລ້ວບັດນີ້. ຄົ້ນຄົວມັນ ເອົາໝໍ້ເອົາຫຍັງມາໄດ້ບາດນີ້. ມື້ອື່ນນະ ຕຽມໜຶ້ງເຂົ້າ ຫຸງເຂົ້າກິນນະ. ນີ້ເບັດໄວ້ຕໍ່ແມງຊອນຕອນແລງນະ. ໄປ ດຽວລຸຍກັນເລີຍ. ນີ້ກະຕຽມຢູ່ ອັນນີ້ຈະເປັນກອງຂີ້ທ່າເຂົາເຈົ້າເດ້ ດຽວພາໄປເບິ່ງ. ຂີ້ທ່າທີ່ວ່າເຂົາເຈົ້າເອົາໄປຕົ້ມເກືອຫັ້ນເດ້ພີ່ນ້ອງ ເອົາໄປກັ່ນຕອງແລ້ວ ເອົາໄປກັ່ນຕອງເປັນນ້ຳ ແລ້ວກໍເອົາໄປຕົ້ມເກືອຫັ້ນເດ້. ຫັ້ນເດ້ ເຫັນບໍ່ເກືອນີ້? ແຕ່ວ່າອັນນີ້ເກືອອັນນີ້ນະຮະ ຖ້າມັນເປັນເກືອດິບແລ້ວເຮົາກິນແລ້ວມັນຈະຫຍື່ງທ້ອງພີ່ນ້ອງ. ນີ້ ເຫັນບໍ່? ດູ ມັນຖືກຝົນນີ້ມັນຈົນນັ້ນນະ ເກືອບໍ່ໄດ້ນີ້. ພຸ້ນ ມີແຕ່ກອງອັນນັ້ນພຸ້ນ ກອງເກືອຂາວແຄແລນນີ້ຮະ ເກືອອັນພູຂຶ້ນມາ ຝົນຕົກຖືກພີ່ນ້ອງ. ໄປ ດຽວລຸຍກັນເລີຍ. ໄປດີອີກເທື່ອພີ່ນ້ອງ ໂຕໃດງ່າຍ ເອົາໂຕນັ້ນຂຶ້ນກ່ອນນະ. ມື້ນະ ແລ່ນຈົນຫອບ ມື້ອື່ນນີ້ລົມແຮງເດ້ພີ່ນ້ອງ ແຕ່ວ່າຊ່ວງຕອນເຊົ້ານະ ລົມແດງເລີຍ. ມື້ນີ້ທາຂີ້ສູດຫຼາຍນະມື້ນີ້ ຫຼານເພິ່ນເອົາຂີ້ສູດມາໃຫ້ສ່ຳກຳປັ້ນເພິ່ນນີ້. ຄິດວ່າແບັດຫຼາຍນະພີ່ນ້ອງ ເລີຍບໍ່ໄດ້ສາກ. ເຮົາກໍມາສາກຫວ່າງໃດນີ້ ມາເບິ່ງໂທລະສັບ ເຮົາກໍຈັບໂທລະສັບ. ໂຕນີ້ຢາກເບົາແດ່ເດ້ ຄັນອັນ ຄັນໃຫຍ່ ໃບໃຫຍ່ໃບນີ້ນະ ແມັດ 30 ແຕ່ວ່າຄັນມັນຊິເບົາກວ່າຄັນແມັດ 20 ນະພີ່ນ້ອງ. ມັດເຄິ່ງກາງໂຕນີ້. ໄປ ດຽວຖ້າເບິ່ງຕອນມັນຊິຂຶ້ນ ມັນຊິເປັນແນວໃດ. ດຽວແບັດເກືອບເບິດກ່ອນນະ ຍັງບໍ່ໄດ້ສາກແບັດຊ້ຳ ສາກກໍສາກໄດ້ໜ້ອຍດຽວ. ແລ່ນເອົາຈັກໜ້ອຍນະ ເພາະວ່າຫາງມັນຍາວ. ປຸບເລີຍ. ໂອ້ ຟັງຍາມໃດກໍບໍ່ເບື່ອເວີຍ. ຫຼິ້ນຫາງອີກ. ຂ້າງລະຫົກ ມັນຊິຢູ່ສອດແຈ້ງບໍ່? ລົມນະແຮງແຕ່ຫົວເວັນເດ້. ໂຕໃດມັນຂຶ້ນສະບາຍນະ ມັນກໍບໍ່ເມື່ອຍເຮົາ. ໂຕໃດຂຶ້ນຍາກໆນະ ຫ້ວຍ ເອົາຈົນຫອບພຸ້ນແຫຼະພີ່ນ້ອງເອີຍ. ໄປນອນກໍ ໂອ້ຍ ຈົນພັນລາຍພຸ້ນແຫຼະ. ດຽວໄລ່ກ່ອນພີ່ນ້ອງ. ຮຽບຮ້ອຍພີ່ນ້ອງ ຕອນນີ້ບໍ່ພາວໄລ່ຍາວນະ ໄລ່ສັ້ນໆກ່ອນ ຕອນຊ່ວງຄ່ຳໆ. ລົມອ່ອນໆ ມັນກໍທຳງານດີເດ້ ໃບໃຫຍ່ ລົມເຈັດນີ້ກໍຍັງໄດ້ຍິນເດ້ ສຽງມັນດັງເດ້. ເສຍທີແຕ່ໃບຫວາຍເຮົານັ້ນນະ ຫາຄັນແນວໃດກໍບໍ່ໄດ້ ຄັນບໍ່ໄດ້ເລື່ອງ ກໍເລີຍບໍ່ເຮັດຊະ ໃບຫວາຍນະ. ຫຼືວ່າເປັນນຳມັນກະແທກມື້ນັ້ນບໍ່? ກະແທກໃສ່ຫຼັກຫົວ ເລີຍພ້ຽນເລີຍບາດນີ້ ຢາກໄປທາງຂ້າງເລີຍ. ເທື່ອກະຫຍັບທະນູໄປຂ້າງໜຶ່ງຫຼາຍນະ ສ່ວນຫຼາຍຢ້ານມັນກະແທກນີ້ແຫຼະ ມັນລົງແຮງໂພດພີ່ນ້ອງເອີຍມື້ນະ. ໂອ້ ລິ້ນຫາງນີ້ງາມດີພີ່ນ້ອງ. ຮະ ດຽວລຸ້ນຕອນຄ່ຳໆ ພຸ້ນແຫຼະ ຕອນເດິກໆ ພຸ້ນແຫຼະ ຊາກແບັດກ່ອນຕອນນີ້. ລົມມາແຮງກວ່າທີ່ຄິດພີ່ນ້ອງເອີຍ. ໂອ້ ທຳງານແຕ່ເວັນໆ ພຸ້ນນີ້ ປ່ອຍຂຶ້ນບໍ່ໄດ້ສູງດອກຫັ້ນເດ. ນັ້ນແຫຼະ ໂອ້ ຍັງເຫັນວ່າວຢູ່ດອກ ແຕ່ວ່າກ້ອງຄືຊິບໍ່ເຫັນດອກ. ເອີ ມັນແມບໆ ຢູ່ຫະ. ໂອ້ ຂຶ້ນທ່ຽງໄດ້ຖືກລົມແຮງ. ຍັງໃຜກໍເຫັນນະ ປ່ອຍຂຶ້ນຊິຊັນ. ລົມມາແຕ່ຫົວແລງພຸ້ນພີ່ນ້ອງ ບໍ່ຢຸດບໍ່ຢ່ອນເລີຍ. ທະນູນີ້ສົງໄສຊິບໍ່ສອດແຈ້ງດອກ. ດູດາວນະເຕັມ. ດຽວຕ້ອງຟັງຈັກໜ້ອຍພີ່ນ້ອງ. ຖ້າລົມມາແບບນີ້ນີ້ ບໍ່ແຈ້ງນະ ທະນູເບິ່ງນີ້. ຊິດັນໃຫ້ແຈ້ງນີ້ ຄືຊິບໍ່ແຈ້ງແລ້ວທະນູເຮົານີ້. ຖ້າຂີ້ສູດຫຼາຍກໍຊິເອົາບໍ່ຢູ່ນະ ເພາະລົມມັນແຮງເກີນ. ໄປຍັງຂຽດບັກໄກໆ ໜຶ່ງພີ່ນ້ອງ ກະດັງໄປບັກໄກໆ ໜຶ່ງ. ໂອ້ ຂຶ້ນທ່ຽງເລີຍ. ຂຶ້ນມາບົນແຄມພຸ້ນນະພີ່ນ້ອງ. ຮູ້ສຶກວ່າຕອນນີ້ນະ ດັງບໍ່ໄດ້ເວົ້ານະ. ມື້ອື່ນນີ້ຈັກຊິໄດ້ພອນຈັ່ງໃດແຫຼະ. ລົມອ່ອນແລ້ວ 9 ໂມງແລ້ວ 3 ທຸ່ມ ວ່າງ່າຍໆ ນະ. ເຮົາຂັງອັນນີ້ແລ້ວມັນກະລົມບໍ່ເຂົ້າປານໃດ. ເຫັນບໍ່ ພັດລົມມາ. ສ່ຳນີ້ແຫຼະພີ່ນ້ອງ ພີ່ນ້ອງ ບໍ່ຜິດບໍ່ຖືກເລີຍ. ດຽວນອນກ່ອນບັດນີ້ເດ້ ບ່ອນນອນເຮົາ. ນີ້ແຫຼະ ຝັນດີພີ່ນ້ອງ. ແຈ້ງແລ້ວພີ່ນ້ອງ ຄືນນີ້ດັບ ສຽງດັບ ລົມແຮງໂພດພີ່ນ້ອງ. ໂອ້ ບັນຍາກາດຊ່ວງເຊົ້າ ມື້ນີ້ວັນທີ 9. ໂອ້ ນ້ຳໝອກແຫ້ງເລີຍ. ຈົນປຽກ. ວ້າ ແຖວນີ້ຈົນຊຸ່ມພຸ້ນ. ຕື່ນມາພັດໄດ້ຍິນສຽງທະນູດັງ ລົມຄ່ອຍສຽງດັງປະມານນີ້. ອີກເຄິ່ງກໍຍັງບໍ່ຕົກຢູ່ເດ້. ລົມຄ່ອຍນີ້ກໍດັງມ່ວນໄປອີກແບບເດ້. ຊິແມ່ນຄ່ອຍແຮງນະນີ້. ບໍ່ຫົກກໍເຈັດນີ້ແຫຼະນີ້. ຫາງກະຕິ່ງບໍ່ແຮງດອກ ມັນແກງ. ຕອນເຊົ້າພັດລົມຄ່ອຍແຮງອີ່ຫຼີ. ເຊືອກຈົນບໍ່ນອງແຮງເດ້. ຮະ ເມື່ອຄືນນີ້ກໍສອດແຈ້ງພີ່ນ້ອງ ຝັນວ່າຜູ້ຍິງມານອນຂ້າງໆ ມານອນຂ້າງໆ. ສຳລັບຄລິບນີ້ເອົາໄວ້ສ່ຳນີ້ພີ່ນ້ອງ ຂອບມຸກຂອບໃຈທຸກໄລທຸກແຊ ທຸກກຳລັງໃຈພີ່ນ້ອງ. ບາຍບາຍ ສະຫວັດດີຄັບ ຢ້ຽມຄັບຜົມ.